ບ່າວບັດຊິຂໍເວົ້າແບບນີ້ເດີພີ່ນ້ອງເນາະ ຊິເວົ້າຕົງໆ ສາເຫດທີ່ບ່າວບັດຖາມເຈາະ ຖາມຈິ້ມເລື່ອງກ່ຽວກັບນ້ອງແຕນີ້ເນາະ ທີ່ວ່າຄຸຍກັນກັບນ້ອງແຕ ທີ່ເຮົາຖາມອອກໄປເພື່ອຫຍັງ? ຖາມຄວາມຈິງທຸກຢ່າງເດ້ພີ່ນ້ອງ ຄວາມຈິງທີ່ນ້ອງແຕຕ້ອງເຈີນະ ຖາມອອກໄປ ແທ້ເຮົາກໍຮູ້ຢູ່ວ່າມັນເປັນເລື່ອງທີ່ມັນບໍ່ດີ ແທ້ເຮົາຮູ້ຢູ່ ແຕ່ເຮົາຖາມເພື່ອຫຍັງ? ເພື່ອໃຫ້ຜູ້ທີ່ບໍ່ຮູ້ເລື່ອງນັ້ນ ເພື່ອໃຫ້ FC ຜູ້ທີ່ຍັງຢາກຊ່ອຍເຫຼືອນ້ອງແຕນະ ໄດ້ຊ່ອຍເຫຼືອເພິ່ນ ສິ່ງແຕນະຍັງຂາດເຂີນ ສິ່ງທີ່ນ້ອງແຕນະໄດ້ເຈີຫັ້ນນະ ເຮົາຖາມອອກໄປ ເພື່ອໃຫ້ FC ນະ ອີ່ຕົນສົງສານນ້ອງແຕ ຈຸດປະສົງຂອງບ່າວບັດທີ່ເຮົາຖາມ ແຕ່ແລ້ວເຮັດຄລິບ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ພີ່ນ້ອງເອີຍ ໂດຍ ເອົາ ທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນນຳກັນ ພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນເນາະ. ເຊິ່ງເປີດພາບມານີ້ຂຶ້ນມາກະ ທາງເຮົາກະໄດ້ເດີນທາງມາຮອດເຮືອນຮອດຊານຂອງນ້ອງແຕ ມານັ່ງຢູ່ຫຼັງເຮືອນສາວເທືອງຄືເກົ່າເນາະ ເພາະວ່າຢູ່ບ້ານເຮົາໄຟດັບພີ່ນ້ອງເອີຍ ມັນບໍ່ມີສັນຍານ ອອກມາພີ້ກະຍັງດັບຢູ່ ສັນຍານກະບໍ່ແຮງ ແຕ່ວ່າພໍເວົ້າໄດ້ຢູ່ເນາະ. ເອົາ ເຊິ່ງເລື່ອງມື້ນີ້ບ່າວບັດກະຊິບໍ່ມີຫຍັງຫຼາຍ ບໍ່ມີຫຍັງຂໍແກ້ຕົວຫຍັງອອກມາເວົ້າຕ່າງໆເນາະ. ບ່າວບັດຊິຂໍອອກມາເວົ້າຄວາມຈິງພີ່ນ້ອງເອີຍ ຈຸດປະສົງຫຼັກໆຂອງບ່າວບັດພີ່ນ້ອງເອີຍ. ຫຼາຍຄົນກໍຕ່າງໆນານາຄອມເມັນເນາະ ທຸກຊ່ອງ ແທບທຸກຊ່ອງລະພີ່ນ້ອງເອີຍ ໃຜເຮັດກ່ຽວຂ້ອງກັບນ້ອງແຕ ທີ່ບ່າວບັດຊິອອກມາເວົ້າມານີ້ເນາະ ກະບໍ່ໄດ້ຂໍໃຫ້ FC ໃຫ້ອະໄພຈັ່ງຊັ້ນຈັ່ງຊີ້ ແລ້ວກະຊິມາເວົ້າເລື່ອງໜຶ່ງໃຫ້ FC ຟັງເທົ່ານັ້ນເນາະ ແລະຄວາມຈິງ ຄວາມໃນໃຈຂອງບ່າວບັດຊະ. ບ່າວບັດກະໄດ້ອ່ານຄອມເມັນຫຼາຍຊ່ອງ ແລ້ວມັນກະເລີຍທຳໃຫ້ບ່າວບັດນີ້ບໍ່ມ່ວນຊື່ນໃນກະຕົນກະໂຕ ໃນຫົວຈິດຫົວໃຈນີ້ພີ່ນ້ອງເອີຍ. ທັງໆທີ່ຈຸດປະສົງຂອງບ່າວບັດມັນກົງກັນຂ້າມກັບ FC ຫັ້ນນະເນາະ. ບ່າວບັດຊິຂໍເວົ້າແບບນີ້ເດີພີ່ນ້ອງເນາະ ຊິເວົ້າຕົງໆ ສາເຫດທີ່ບ່າວບັດຖາມເຈາະ ຖາມຈິ້ມເລື່ອງກ່ຽວກັບນ້ອງແຕນີ້ເນາະ ທີ່ວ່າຄຸຍກັນກັບນ້ອງແຕ ທີ່ເຮົາຖາມອອກໄປເພື່ອຫຍັງ? ຖາມຄວາມຈິງທຸກຢ່າງເດ້ພີ່ນ້ອງ ຄວາມຈິງທີ່ນ້ອງແຕຕ້ອງເຈີນະ ຖາມອອກໄປ ແທ້ເຮົາກໍຮູ້ຢູ່ວ່າມັນເປັນເລື່ອງທີ່ມັນບໍ່ດີ ແທ້ເຮົາຮູ້ຢູ່ ແຕ່ເຮົາຖາມເພື່ອຫຍັງ? ເພື່ອໃຫ້ຜູ້ທີ່ບໍ່ຮູ້ເລື່ອງນັ້ນ ເພື່ອໃຫ້ FC ຜູ້ທີ່ຍັງຢາກຊ່ອຍເຫຼືອນ້ອງແຕນະ ໄດ້ຊ່ອຍເຫຼືອເພິ່ນ ສິ່ງແຕນະຍັງຂາດເຂີນ ສິ່ງທີ່ນ້ອງແຕນະໄດ້ເຈີຫັ້ນນະ ເຮົາຖາມອອກໄປ ເພື່ອໃຫ້ FC ນະ ອີ່ຕົນສົງສານນ້ອງແຕ ຈຸດປະສົງຂອງບ່າວບັດທີ່ເຮົາຖາມ ແຕ່ແລ້ວເຮັດຄລິບອອກໄປແບບນັ້ນ ພໍນ້ອງແຕໄດ້ຮັບການຊ່ວຍເຫຼືອ ພໍນ້ອງແຕໄດ້ຮັບການຊ່ວຍເຫຼືອຂຶ້ນມາ ບ່າວບັດກາຍເປັນໝາຫົວເນົ່າທັນທີ FC ຖະຫຼົ່ມລຸມດ່າ ບາດນີ້ເນາະ ບໍ່ຢາກໃຫ້ຖ່າຍນຳຈັ່ງຊັ້ນຈັ່ງຊີ້ ຫຼາຍອັນພັນແນວ ທັງໆທີ່ຈຸດປະສົງຂອງບ່າວບັດຕ້ອງການທີ່ຖ່າຍຄລິບອອກໄປແບບນັ້ນນະ ເພື່ອໃຫ້ມີຄົນນະເຂົ້າມາຊ່ອຍນ້ອງແຕ ແຕ່ມີຄົນເຂົ້າມາຊ່ອຍນ້ອງແຕແລ້ວ ພັດເຂົ້າມາຊ່ອຍແລ້ວພັດດ່າບ່າວບັດຫັ້ນນະ. ຈຸດປະສົງຜູ້ທີ່ຢາກຊ່ອຍນ້ອງແຕແທ້ໆລະ ຄືເຮົາ ຄວາມໝາຍເນາະ ເຕັ້ນແລ່ນຫາເຈາະຈິ້ມຊອກທຸກຊອກທຸກມຸມທີ່ນ້ອງແຕໄດ້ເຈີຫັ້ນນະ ທີ່ນ້ອງແຕຕ້ອງໄດ້ເຈີ ຊອກງັດອອກມາ ເພື່ອໃຫ້ FC ໄດ້ເຫັນມຸມດ້ອຍຂອງນ້ອງແຕ ແລະ ເພື່ອໃຫ້ຄົນນະເຂົ້າມາຊ່ອຍນ້ອງແຕ. ຕ່ພໍຄົນເຂົ້າມາຊ່ອຍນ້ອງແຕໄປແລ້ວບາດນະ ບ່າວບອດກາຍເປັນໝາຫົວເນົ່າທັນທີ ໂດນດ່າວ່າຫາຊອກເລື່ອງເຈາະຈີ້ມນັ້ນນີ້. ຖ້າບ່າວບອດບໍ່ຊອກເລື່ອງນີ້ອອກມາ ຜູ້ຄົນທົ່ວໂລກ FC ທົ່ວໄປຊິຮັບຮູ້ບໍ່ວ່າເລື່ອງລາວມັນເປັນແບບນີ້ ເປັນແບບນີ້ ແລະ ນ້ອງແຕນີ້ຊິໄດ້ຮັບການຊ່ອຍເຫຼືອຫຼືບໍ່? ບ່າວບອດກໍເບິດຄຳຊິວ່າແຫຼະພີ່ນ້ອງເອີຍເນາະ. FC ກໍຫຼາຍຄົນຫ້າມບໍ່ໃຫ້ເຮົາເຂົ້າມາຖ່າຍແຖວນີ້ ແຕ່ວ່າເປັນຫຍັງເຮົາຈັ່ງເຂົ້າມາ? ຜູ້ໃຫຍ່ທີ່ວ່າເຮັດເຮືອນນີ້ ເຈົ້າຂອງດິນນີ້ເພິ່ນບໍ່ໄດ້ຫ້າມເຮົາພີ່ນ້ອງ. ອີກຢ່າງດິນກໍເປັນດິນຂອງເພິ່ນ ເພິ່ນເປັນຜູ້ອອກທຶນຫຼາຍເບິດ. ສົມມຸດເພິ່ນບໍ່ຮັບອະນຸຍາດໃຫ້ມາສານຕໍ່ ບໍ່ໃຫ້ໃຜມາສານຕໍ່ ກໍຊິຜິດໃຜ? ຄວາມໝາຍຫັ້ນນະ ອັນນີ້ກໍບໍ່ແມ່ນດອກວ່າເພິ່ນເຮັດນະ ຄວາມໝາຍ ແລ້ວບັດຊິມາດ່າລູກນ້ອງເພິ່ນເຮັດຫຍັງ ເຫັນໃສ່ເຮົານີ້ເນາະ ເວົ້າອີ່ຫຼີ. ເງິນຂອງເພິ່ນ ເພິ່ນສັ່ງໃຫ້ເຮັດຈັ່ງໄດ້ເຮັດ ແຕ່ເຮົາເຂົ້າມາ ເພິ່ນສັ່ງໃຫ້ຢຸດກໍໄດ້ຢຸດ. ໜັກໃຈພີ່ນ້ອງເອີຍ ອາຍໝູ່ໂຕເອງຜົນສຸດທ້າຍ ໝູ່ເພື່ອນກໍຖາມກັນເຂົ້າມາຢູ່ໃດ໋ ພວກຢູທູບນຳກັນນີ້ ຖາມເຂົ້າມາວ່າເປັນຈັ່ງໃດ ເກີດຫຍັງຂຶ້ນ ໄປເຮັດຫຍັງມາ ຄືໂດນຖະຫຼົ່ມໜັກແທ້. ເຂົາເຈົ້າກໍບໍ່ເຂົ້າໃຈຄືກັນຫັ້ນນະ ທັງໆທີ່ທຳໜ້າທີ່ຂອງເຮົາ ວ່າຫຼາຍທ່ານວ່າເຮົາຫາເວົ້າຍົວະແຍ່ໃຫ້ຜູ້ນັ້ນຜິດກັນ ຜູ້ນີ້ຜິດກັນ. ພີ່ນ້ອງ ຈັກຊິວ່າແນວໃດລະ ຈັກເຮົາຍົວະແຍ່ໃຫ້ຜູ້ໃດຜິດກັນເນາະ. ສິ່ງທີ່ເຮົາເອົາມາເວົ້າໃນຄລິບ ມັນກະເຮົາເຫັນມາຈາກຄອມເມັນ ພີ່ນ້ອງ ຄອມເມັນ FC ຫັ້ນແຫຼະ. ແຕ່ວ່າມັນຫຼາຍຄົນ ຕ່າງຄົນຕ່າງຄິດ. ຄືບ່າວບອດຄູ່ມື້ນີ້ ເບິດທາງອອກລະພີ່ນ້ອງ ເບິດທາງແກ້ຕົວ. ແລ້ວແຕ່ FC ເດ້ບາດນີ້ພີ່ນ້ອງເອີຍ. ເຮົາກໍຊິຖ່າຍໄປໃນມຸມຂອງເຮົາກັບບ່າວໂອລິນີ້ເນາະ ນ້ອງເຮົານະ ເພາະວ່າທາງນີ້ເຮົາຊິມາວ່າບໍ່ໃຫ້ເຂົ້າມາ ເຮົາກໍຊິເຂົ້າມາຊ່ອຍກັນເຮັດເຮືອນປ້າແກ້ວນີ້ບາດນີ້ ໃຫ້ມັນແລ້ວມັນທົ່ວ. ເລື່ອງຂອງຊິມີຜູ້ດຳເນີນເຮືອນນ້ອງແຕ ກະດຳເນີນໄປ ກະບໍ່ໃຫ້ພາດພິງດ່າເຖິງກັນແລະກັນ. ໃນເມື່ອຈຸດປະສົງຂອງເຮົາກະຕ້ອງການຊ່ອຍນ້ອງແຕຢູ່ແລ້ວຫັ້ນນະ ຊິມາດ່າເຮົາເຮັດຫຍັງ ຄວາມໝາຍຫັ້ນນະ ເຮົາກະບໍ່ເຂົ້າໃຈນຳຄືກັນ. ທຸກເລື່ອງເຮົາເຈາະຈີ້ມອອກມາເພື່ອໃຫ້ FC ເຫັນ ແລ້ວບັດເຫັນໄດ້ຈົນນ້ອງແຕໄດ້ຮັບການຊ່ອຍເຫຼືອ ແລ້ວບັດຫຸ້ມດ່າ ມັນຊິເປັນບໍ່? ກໍຄືບ່າວແອນເນາະ ເພິ່ນໃຫ້ຖາມຊ່າງມຸງເຮືອນຫຼັງຄານ້ອງແຕຕໍ່ນີ້ ກໍເຮົາຊິຂໍບອກເລີຍວ່າ ຊ່າງວຽງເພິ່ນນະບໍ່ວ່າງພີ່ນ້ອງ ກໍບໍ່ໄດ້ເຮັດບາດນີ້ ລະຊິມາເຮັດເຮືອນປ້າແກ້ວຕໍ່ ລະຊິບອກບ່າວແອນນະໃຫ້ຫາຊ່າງມາມຸງໃຫ້ເພິ່ນເນາະ. ຜູ້ຫຼັກຜູ້ໃຫຍ່ທີ່ເຂົ້າມາຊ່ອຍຕໍ່ຈາກອັນເອື້ອຍຈູລີກັບແມ່ກົງມາລີນີ້ ເຂົ້າມາຊ່ອຍແລ້ວເຫັນຊຸມເຮົາຖືກດ່ານີ້ ຈັກເພິ່ນຊິຄິດຈັ່ງໃດເນາະພີ່ນ້ອງ. ມາຊ່ອຍໃຫ້ອັນຜູ້ອື່ນມາຊ່ອຍແລ້ວໃຫ້ມາດ່າເຮົານີ້ນະ ເພິ່ນກໍຮູ້ສຶກດີໃຈຢູ່ບໍ່ ຫຼືວ່າອີ່ຕົນເຮົາ ຫຼືວ່າ ມ່ວນໃນໃຈຢູ່ ອັນນີ້ເຮົາກໍບໍ່ຮູ້ນຳເພິ່ນເດ້ພີ່ນ້ອງເອີຍ. ເຮົາລະເຫງົາເຫຼືອເກີນຕອນນັ້ນ ເພາະວ່າເຮົາເວົ້າຫຍັງ ເວົ້າເຊັ່ນເຮົາ ບ່າວວຽງໄຊມາຖ່າຍເອົາຊັອດເຮົາມື້ວານນີ້ເນາະ ເຮົານັ່ງໃນອູ່ເປໂຕນີ້ແຫຼະ ແລ້ວບ່າວບອດເລົ່າເຖິງການເວົ້າກັບນ້ອງແຕ້ ຫຸ້ມດ່າເຮົາໃນຊ່ອງບ່າວວຽງໄຊອີກລະ. ໂອ້ ຕາຍແລ້ວພີ່ນ້ອງເອີຍ. ຄົນເຮົານີ້ ຂຶ້ນຢູ່ກັບຜູ້ໃຫຍ່ເດີພີ່ນ້ອງເດີ. ຖ້າຜູ້ໃຫຍ່ບໍ່ໃຫ້ເຮັດຫຍັງ ເຮົາກໍບໍ່ໄດ້ເຮັດຫຍັງຄືກັນ. ຄືເຮົານີ້ ຜູ້ໃຫຍ່ບໍ່ໃຫ້ເຮັດຫຍັງນີ້ ຄືອັນນັ້ນກໍ ເຮົາກໍບໍ່ໄດ້ເຮັດຫຍັງ ແລ້ວກໍກາຍເປັນຕົວປັ່ນປ່ວນ ຕົວບັນຫາຊື່ໆ ທັງໆທີ່ເລື່ອງລາວເຮົາສະເໜີໃຫ້ໝູ່ ໃຫ້ຜູ້ອື່ນນະຮູ້ຈັກ ເວົ້າງ່າຍໆຊະ. ເວົ້າຫຍັງໄປມັນກໍໂດນພີ່ນ້ອງເອີຍ ຄູ່ມື້ນີ້. ມີແຕ່ບາດນີ້ເຮົາຊິຂໍອະນຸຍາດຢູ່ເມາະໆແມະໆ ເຮົາໄປຊິເຮັດເຮືອນແມ່ຕູ້ແກ້ວໃຫ້ມັນແລ້ວຕາມຈຸດປະສົງຂອງຜູ້ໃຫຍ່ເພິ່ນ ອັນຜູ້ທີ່ບໍ່ຮ້າຍເຮົາຊະພີ່ນ້ອງເອີຍ ຜູ້ທີ່ມາໃຫ້ເຮົາຖ່າຍເນາະ ເຮົາຖ່າຍປ້າແກ້ວ ແລ້ວກໍຊ່ອຍເຫຼືອປ້າແກ້ວ. ປາດ ຄາລະພີ່ນ້ອງເອີຍ ໄປພີ່ນ້ອງເອີຍ ຊິພາໄປເບິ່ງນັ້ນກ່ອນ ທາງເຮືອນນ້ອງແຕ້ກ່ອນ ແຕ່ວ່າເຮົາຊິເວົ້າອັນນີ້ໃຫ້ FC ຟັງກ່ອນ. ນ້ອງແຕ້ ເຮົາກໍຈົນບໍ່ກ້າຕິດຕໍ່ຫານ້ອງແຕ້ ນ້ອງແຕ້ກໍແຕ່ຄາອັນໄດ້ຮັບການຊ່ວຍເຫຼືອ ກໍບໍ່ໄດ້ອັນໂທຫາເຮົາເລີຍ ນ້ອງແຕ້ກໍໄດ້ ໂທມາໃຫ້ໃສ່ອັນຄລິບໃສ່ກ້ອງເຮົາແລ້ວລະ ແຕ່ພໍໄດ້ຮັບການຊ່ວຍເຫຼືອຈາກຜູ້ອື່ນແລ້ວລະ ເຮົາກາຍເປັນໝາຫົວເນົ່າບາດນີ້. ຂະໜາດເຮົາບໍ່ໄດ້ເຮັດຫຍັງຜິດເດ້ ຄັນເຮົາໄປຂ້າຄົນຕາຍ ຫຼືວ່າອຸບັດຕິເຫດເຮັດໃຫ້ຄົນຕາຍ ແຮງເຕັກ ແຮງຊິຕົກຮອດນະລົກພຸ້ນລະ ຫຸ້ມດ່ານະ ແຮງຊິຢູ່ໃສກໍຊິຂີ່ຍົນມາຂ້າພຸ້ນລະ. ຄວາມບໍ່ເກງໃຈ ຄວາມບໍ່ມີບຸນຈັກດີ້ ບ່າວບອດນະພີ່ນ້ອງ ຄວາມບໍ່ມີຜູ້ເກງໃຈ ບໍ່ມີຜູ້ເກງຂາມຫັ້ນນະ. ຂະໜາດເວົ້າຫຍັງອອກໄປສ່ຳນັ້ນກໍຍັງວ່າໂດນດ່າຕະພຶດຕະພືແລ້ວ. ເຮົາເຮັດຄລິບໄປນີ້ກໍຫຼາຍຄົນບອກໃຫ້ເຮົາຍົກເລີກ ເຊົາຊະເຮັດຄລິບ. ຄັນເຮົາບໍ່ເຮັດຄລິບໄປນີ້ ຄືຊິບໍ່ມີໃຜຮູ້ເລື່ອງລາວນ້ອງແຕ້ດອກພີ່ນ້ອງ. ເລື່ອງນ້ອງຕຸກຄືກັນ. ຄັນບໍ່ມີເຮົາໃນມື້ນັ້ນ ກໍເວົ້າຕົງໆ ກັບນ້ອງຕຸກກໍຕາຍ. ແຕ່ພໍເລື່ອງມັນເປັນເລື່ອງເປັນລາວຂຶ້ນມາ ເຮົາໂດນຜູ້ດຽວບາດນີ້ພີ່ນ້ອງ. ຜູ້ອື່ນທີ່ເຂົ້າມາຖ່າຍແກມນີ້ ມາຖ່າຍນຳ ທັງໆທີ່ມັນເປັນງານຂອງເຮົາກັບບ່າວໂອລິ ທີ່ເພິ່ນ ຜູ້ໃຫຍ່ເພິ່ນໃຫ້ອັນມາດູແລໃນນີ້ ເປັນງານເຮົາສອງອ້າຍນ້ອງນີ້ ເຮືອນຫຼັງນີ້ ດິນຕອນນີ້ ຜູ້ໃຫຍ່ເພິ່ນມອບໃຫ້ເຮົາ ຜູ້ອື່ນເຂົ້າມາຖ່າຍແຈມ. ແຕ່ວ່າພໍເຮົາຢຸດສ້າງໜ້ອຍໜຶ່ງ ວ່າບໍ່ຢາກໃຫ້ເຮົາຖ່າຍຊ້ຳ FC ຈັກຄິດແນວໃດ. ຄັນວ່າເຈົ້າບໍ່ມັກເຮົາເນາະ ໃຫ້ເຂົ້າມາຖ່າຍເຂດນີ້ ເຈົ້າກໍບໍ່ຕ້ອງເຂົ້າມາເບິ່ງຊະ ເວົ້າຕົງໆຊະ ເບິ່ງແລ້ວດ່າກັນແລ້ວມັນມ່ວນບໍ່ຫັ້ນນະ. ເບິດຄຳຊິວ່າເນາະພີ່ນ້ອງ. ເຮືອນແມ່ຕູ້ແກ້ວກຳລັງຊິເລີ່ມດຳເນີນການແລ້ວພີ່ນ້ອງເອີຍ. ນີ້ພີ່ນ້ອງ ໄປ ໄປເບິ່ງ ທາງອັນບ່າວໂອລິເພິ່ນກໍມາແຈ້ງແມ່ຕູ້ແກ້ວວ່າຊິໄດ້ດຳເນີນການ ເອົາ ບັດນີ້ລະ ຖ້າເກີດວ່າບໍ່ແມ່ນ FC ກັນເນາະ ຖ້າເກີດວ່າ FC ຈ້ອງຊິດ່າຊື່ໆແຫຼະ ຖ້າເກີດວ່າເຮົາເຂົ້າມາ ເຮົາເຜີກ້ອງໄປດາດເຮືອນຫຼັງນີ້ ເຮືອນນ້ອງແຕນີ້ ເຮົາຢູ່ໃນຫັ້ນລະ ກໍຂໍອະໄພນຳເດີ ທີ່ເຮັດບໍ່ເຂົ້າຫູເຂົ້າຕາກໍໄດ້ ພີ່ນ້ອງເອີຍເນາະ. ເພາະວ່າຫວັງເຮົາຊິເຮັດເຮືອນນະບ່ອນນີ້ ນີ້ ພີ່ນ້ອງຊິພາມາເບິ່ງເດີ. ເຮົາຊິເຄື່ອນຍ້າຍກອງຫີນນີ້ລະຂຸດເສົາເກົ້າຕົ້ນ ຕັ້ງຂຶ້ນບ່ອນນີ້ ເປັນໄປໄດ້ບໍ່ ຊິບໍ່ໃຫ້ເຮົາອາຍກ້ອງໃສ່ເຮືອນຫຼັງນີ້ ພີ່ນ້ອງ ເປັນໄປໄດ້ບໍ່? ຄືຊິເປັນໄປບໍ່ໄດ້ດອກເນາະ ພີ່ນ້ອງ. ເຮືອນຫຼັງນີ້ ສົມມຸດມີຜູ້ຫ້າມໃຫ້ຖ່າຍ ເຮົາກໍຊິບໍ່ຂໍພັງ ເວົ້າຕົງໆຊະ ຫ້າມກໍສຸດແລ້ວແຕ່ຫ້າມ ມັນບໍ່ແມ່ນຜູ້ອອກເງິນ ເວົ້າງ່າຍໆຊະ ຜູ້ອອກເງິນນະ ເພິ່ນບໍ່ໄດ້ຫ້າມວ່າໃຫ້ຖ່າຍ ຖ່າຍໂລດ ເພິ່ນບອກມານະ ຖ່າຍໂລດ. ໄດ ພີ່ນ້ອງເອີຍ ຈັກຊິວ່າແນວໃດລະ ອັນນີ້ກໍໄດ້ ຫັ້ນເດ ຮະ ຖ່າຍເຮືອນນີ້ລະ ໝໍແອນເພິ່ນກຳລັງມາ ເພິ່ນຊິມາຖາມເລື່ອງອັນນັ້ນ ເລື່ອງຄະສີມຸງບໍ່ ເພິ່ນວ່າ ແຕ່ວ່າເຮົາບອກໄປນຳ FC ແລ້ວ ເພິ່ນມາຈັ່ງຊິບອກອີກເທື່ອ ວ່າຊິບໍ່ໄດ້ມຸງ ຄາມາຂຸດເສົາເຮືອນປ້າແກ້ວວ່າ ເປັນແນວໃດບ່າວລິ ເຮືອນປ້າແກ້ວນີ້ ມື້ໃດມາດຳເນີນການສ້າງອັນ ຜົວປ້າບອດ ຍັງບໍ່ໄດ້ຈັກໃດໂຕນີ້ ເພາະວ່າເພິ່ນກໍຍັງແຈກເມຍຍັງບໍ່ໄດ້ແລ້ວຊ້ຳບ່າວບອດ. ຫາກໄວໆນີ້ເນາະ. ແມ່ນ ອີກປະມານຫຼັງວັນທີ 20 ພຸ້ນແຫຼະ ມັນຈັ່ງໄດ້. ອັນນີ້ວັນທີ 19 ໜຶ່ງ ມັນຕ້ອງໄດ້ຫຼັງວັນທີ 20 ເພາະວ່າເພິ່ນກໍລົ້ມຫາຍຕາຍຈາກເນາະ ບໍ່ແມ່ນຊິໄດ້ໃຈເຮົາເອງຫຼາຍ ມັນກໍບໍ່ໄດ້ແລ້ວ ສ້າງກໍໄດ້. ມື້ນີ້ວັນທີ 19 ແລ້ວ ຕ້ອງຫຼັງວັນທີ 20 ຂຶ້ນ ວັນທີ 21 22 ນີ້ເນາະ. ແມ່ນ ນີ້ ຕັດເສົາໂຕນີ້ ຈັກລຸງວຽງເອົາເມືອແລ້ວບໍ່? ໂອ້ ມືດຝົນພີ່ນ້ອງເອີຍ ຕ່າງຈາກແຕ່ເກົ່າເຂົ້າມາບັດນີ້ ມັນແດດ ມື້ຄືນນີ້ຝົນຕົກໜັກຂະໜາດ ຝົນຕົກຈົນວ່າໄຟດັບຍັງບໍ່ມາເລີຍ ທ້າວປານນີ້ ໄຟກໍໄດ້. ຈັກຊິວ່າແນວໃດ ອັນນີ້ກໍໄດ້ ສຳບາຍແລ້ວເນາະ. ປ້າແກ້ວໄດ້ກິນເຂົ້າກັບຫຍັງມື້ນີ້ ເບິ່ງກ່ອນ ກິນເຂົ້ານຳປ້າແກ້ວກ່ອນ. ສະບາຍດີປ້າແກ້ວ ເປັນໃດ ມືບັກທິງ ເບິ່ງດູທິງ ເດ້ ມັນບໍ່ໃຫ້ລ້າງ ປາດໂທ້ ບໍ່ໃຫ້ລ້າງເລີຍ ເກືອບຂາດທັງສອງນິ້ວພຸ້ນນະ. ເອີ ນິ້ວກ້ອຍເລີຍຂາດແລ້ວເນາະ ຂາດແລ້ວດີກວ່າ ບໍ່ໄດ້ຕັດ. ໜັງອອກໂຄງກະດູກເນາະ. ໃຊ້ເກາະແນວກິນນະ ຢາກເຂົ້າໄດ໋ດຽວນີ້. ກິນບໍ່? ຮະ? ເຈົ້າຊິຕົວະໄດ້ ຊິກິນບໍ່ແຫຼະ? ໂອ້ຍ ຕົວະຕະຫຼອດມາ. ໂອ້ຍ ໃຫ້ຫຍອກໜ້ອຍກວ່າ ເຈົ້າກໍໄດ້ ບໍ່ເວົ້າ ບໍ່ມີແນວເວົ້າ. ກິນລະ ກິນແລ້ວເດ້ ກັບກະທິງ. ອໍ ກິນ ກິນ ກິນ. ເມື່ອເອົາເຄື່ອງວ່ານີ້ ເອົາຄຸເອົາໝໍ້ເຂົ້າມາ ຫາເຄື່ອງບັກຫຼາຍໆ ນີ້ຊິເອົາຖາດເອົາເຄື່ອງມາ ມັນມີອັນໃດ ໂພດເນາະ. ປຽກເບິດນະ ພາບໍ່ຄືນນີ້ຝົນຕົກ ມັນປຽກສັງກະສີເພິ່ນ ມັນຮົ່ວປຽກເບິດ ພະລົມບໍ່ໄດ້ມາທາງນັ້ນ. ບໍ່ແຮງປານໃດ ເບິ່ງຝົນທາງນີ້ຄືບໍ່ທົ່ງເນາະ. ບໍ່ມີຝົນ ທາງບ້ານຂ້ອຍ ໂອ້ຍ ເຂົາໄປ ຝົນບໍ່ໄດ້ແຮງ ຝົນຫັ້ນມີແຕ່ລົມ. ເຂົາໄປຈັບອຶ່ງຈົນວ່າໄດ້ເປັນຕື້ ຂ້ອຍຢ້ານຟ້າແຕກ ຂ້ອຍບໍ່ໄປ. ພີ່ນ້ອງເອີຍ ເອົາ ບາດນີ້ສຳລັບຄລິບນີ້ກະຊິໄດ້ຈົບຄລິບກ່ອນພີ່ນ້ອງເອີຍ ໄປຫາອັບຄລິບກ່ອນ ມັນບໍ່ມີສັນຍານ ຢູ່ແຖວນີ້ໄຟດັບ. ເບົາຫຼີລາວໄປອັບຄລິບກ່ອນ ລາວວ່າສັນຍານບໍ່ມີ. ເອົາ ເນາະພີ່ນ້ອງ. ຄລິບນີ້ກໍໄດ້ ຖ້າເກີດວ່າບ່າວບອດເວົ້າອັນໃດຜິດພາດປະການໃດ ກໍໄປເຄືອງໃຜຫູໃຜ ກໍຂໍໂທດນຳເດີພີ່ນ້ອງເດີ. ຖ້າເກີດວ່າບ່າວບອດເວົ້າອັນໃດທີ່ມັນເກີນເນາະ ທາງບ່າວບອດກໍຊິຂໍເວົ້າຕົງນີ້ເລີຍກັນເນາະພີ່ນ້ອງ. ຂໍໂທດນຳຫຼາຍໆ. ບ່າວບອດກໍເບິດແນວຊິເຮັດແຫຼະພີ່ນ້ອງ ໃຫ້ໃນເມື່ອເຮັດຫຍັງໄປມັນກໍບໍ່ດີຢູ່ແລ້ວນະ ໃນເມື່ອເຮັດຫຍັງໄປໝູ່ກໍບໍ່ມັກເຮົາຢູ່ແລ້ວເນາະ. ເຮົາຊິມາຄຸມໃຫ້ໝູ່ແພງເຮົາຊອບເຮົານີ້ເປັນໄປບໍ່ໄດ້ເດັດຂາດພີ່ນ້ອງເອີຍ. ເຂົ້າໃຈໃນຫັ້ນແຫຼະເນາະ. ຄົນເຮົາເຮັດໃຫ້ໝູ່ຊັງນີ້ມັນງ່າຍ ແຕ່ວ່າເຮັດໃຫ້ໝູ່ແພງເຮົານີ້ມັນຍາກ. ເວົ້າໃຫ້ໝູ່ມາແພງເຮົາຊອບເຮົານີ້ ມັນກໍຄືຊິເປັນໄປບໍ່ໄດ້ດອກ ນອກຈາກຜູ້ທີ່ສັດທາໃນໂຕເຮົາ ແລ້ວກະແພງເຮົາພີ່ນ້ອງເອີຍ. ຜູ້ທີ່ແພງເຮົານີ້ ເພິ່ນກະຄອຍຕັກເຕືອນເຮົາ ມີຫຍັງເພິ່ນກະແຊັດບອກແຊັດເວົ້ານຳ. ອັນນະ ຜູ້ທີ່ແພງເຮົາ ກັບຜູ້ທີ່ບໍ່ແພງເຮົານີ້ ເຮົາພາດອັນໃດອັນໜຶ່ງລະໂຈມຕີໂຈມດ່າໂລດຈົນ ໂອ້ ພີ່ນ້ອງເອີຍ ເງີຍຄໍຂຶ້ນ FC ກໍວ່າບໍ່ໜ້ອຍປານໃດລະ ໂຈມຕີທຸກຊ່ອງອະ ເຂົາອ່ານມາຄອມເມັນພີ່ນ້ອງ. ເອົາ ໂອເຄ ບາດນີ້ພີ່ນ້ອງເອີຍ ບາຍບາຍເດີ ລໍຊົມໃນຕອນຕໍ່ໄປ. ເຮືອນປ້າແກ້ວກໍຊິເປັນມື້ໃດກໍຍັງບໍ່ຮູ້ ບ່າວໂອລິວ່າ ແຕ່ວ່າໄວໆນີ້ລະ ເພາະວ່າເມຍຊ່າງເພິ່ນກະນັ້ນຍັງແຈກບໍ່ແລ້ວເນາະ. ເອົາ ໂອເຄເດີພີ່ນ້ອງເດີ.